ບາຍດີຕອນເຊົ້າ ເຮົາກະຊິລົງຫາທີມງານເຮົາ ໄດ້ຂອງຝາກຫຼາຍອີ່ຫຼີຕອນເຊົ້າມື້ນີ້ນະ ແຕ່ກະຍັງມີມອງເຮົາໃສ່ໄວ້ມື້ວານນີ້ນະ ມອງໃສ່ກັບອ້າຍເດືອນ ແລ້ວກະມອງຈຸ່ມອີກ ບ່າວພາງໃສ່ຄົນດຽວ. ຈັ່ງໃດກະຖ້າຕິດຕາມນຳກັນ ວ່າທີມງານເຮົາຈະໝານຫຍັງແດ່ນະ. ອ້າຍຮຽງກະໄປລັດແຕ່ເຊົ້າກັບອ້າຍຊິນ ມີແຕ່ຖ້າລຸ້ນ. ພໍເຂົ້າຫ້ອງໝໍນີ້ ກົກໂຕນີ້ ເບິ່ງນີ້ ເບິ່ງນີ້ອ້າຍ ມັນລົງມານີ້ ແລ້ວມັນຢູ່ບ່ອນນີ້ແຫຼະ. ໄດ້ຍິນເຮົາເວົ້າກັນ ມັນກະແລ່ນເລີຍບາດນີ້ ມັນແລ່ນ ມັນລົງ ກົກຢູ່ລຸ່ມນີ້ ມັນໄປຮອດພີ້ແລ້ວ. ໂອ້ ເສຍດາຍເລີຍ ມັນເຫັນເຮົາກ່ອນ. ຂອງໝໍໂຕໃຫຍ່ເລີຍ ແມ່ນ ມັນມາກິນອັນນັ້ນເດ້ ໝາກເດື່ອເດ້ ໝາກເດື່ອຢູ່ລຸ່ມເດ້. ມັນກະແລ່ນບາດນີ້ ໄດ້ຍິນສຽງເຮົາເວົ້າ ມັນແລ່ນ ມັນກະແລ່ນວິດເລີຍບາດນີ້. ໝາກມ່ວງໄຂ່ກຳລັງເປັນ ມັນວິດອັນສວນອັນນັ້ນ ແຕ່ນັ້ນແຫຼະບໍ່? ນ້ອງເຫັນມັນວິດນີ້ແລ້ວ ວິດກົກນີ້ແລ້ວ ກົກອັນລູກຂວາງນີ້ ໂດຍ ໂດຍ ກົກນີ້ ໄປພຸ້ນລະ ໂດຍ ມັນລົງລະ ຕົ້ນໝາກໄຮບໍ່ ຕົ້ນພຸ້ນ ບໍ່ແມ່ນ ບໍ່ແມ່ນກົກໝາກໄຮ ກົກໄມ້ເປື່ອຍນັ້ນແຫຼະ. ອ້າຍໃໝ່ບໍ່ເຫັນກົກຫ້ອງໝໍບໍ່? ບໍ່ເລີຍ. ໂອ້ຍ ເສຍດາຍ ພາຄາແອ່ນກັນຢູ່ ໄອ້ມາຮອດຫັ້ນ ແລ່ນພຸ້ນບໍ່? ໂດຍ ມັນແລ່ນໄວອີ່ຫຼີ ເນາະ ໄວອີ່ຫຼີ. ໂທຫາພັນເດືອນກ່ອນ ໂທຫາພັນເດືອນນັ້ນລົງມາ ມາຮັບກ່ອນ ມັນໄກ ໄລຍະທາງ ໂອ້ ໄກອີ່ຫຼີ ໄກອີ່ຫຼີ. ມັນຈະໂທໄດ້ຢູ່ບໍ່? ມີສັນຍານຢູ່ບໍ່? ຈັ່ງວ່າ ໄປເປີດລອງກ່ອນ. ເອີ ມີຢູ່ ໄຄແດ່ ໄຄແດ່ ມີສັນຍານ ໄຄແດ່. ໃຫ້ອ້າຍໃໝ່ເພິ່ນໂທອ້າຍເດືອນ. ອໍ ງຽນ ສູງອີ່ຫຼີ ລະວັງເດ້. ໂອ້ ເສຍດາຍເລີຍ ກໍຫ້ອງໝໍ. ເອີ ສັນຍານໂອເຄຢູ່. ລົງເວົ້າກັບພັນເດືອນ ອັນນີ້ ບໍ່ເຄີຍເຂົາຈຳແຊວນີ້ ເອົານີ້ໃຫ້ເບິ່ງໂລດນີ້ ບໍ່ຕ້ອງໃຫ້ເບິ່ງຢູ່ໃນກະເປົານີ້. ເອົາເຫັດບໍ່? ໂຕເຫັດບໍ່? ເຫັດເອົາໄວ້ນີ້ ຈະກິນເຂົ້າຈຳແຈ່ວ ກິນເຂົ້າຈຳເຫັດນີ້. ໜຶ້ງເນາະ ໜຶ້ງ ໜຶ້ງຈຳແຈ່ວ ປາດໂທ້ ຄືມື້ວານນີ້ຄັກແລ້ວ ເຮັດແຈ່ວອັນໝາກນາວ ແຊບ ໂດຍ ເອົາມາເຮັດແຈ່ວເນາະ ຄືວ່າໜັກນະ. ບ່ອນຈອດເຮືອກໍຢູ່ລຸ່ມແຫຼະ. ເອົາລົງກໍຍາກເນາະ. ໃກ້ຊິຮອດແຄມເຊແລ້ວ ຢາກເຂົ້າແຮງ ຍັງບໍ່ທັນກິນເຂົ້າເຊົ້າ ຕອນນີ້ 11 ໂມງນະ. ໂອ້ ຝົນຕົກໃໝ່ໆນະ ມື່ນອີ່ຫຼີຍ່າງ. ເຂັມເຊ ພໍດີອ້າຍເດືອນມາຮັບ. ໂອ້ຍ ປາ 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 ປາໃຫຍ່ ປາໃຫຍ່. ໂອ້ ໄດ້ຫາມ ໄດ້ຫາມເດ້ ຂອງຝາກ ຂອງກິນ ຊິອຶດໄປສັງນະ. ຢຸດເບກ ໄອ້ທິງເບກ. ໂອ້ ບໍ່ຢູ່ເດີນະ ຂອງກິນອຶດໄປສັງ. ຜິດທາງແລ້ວ ຜິດທາງແລ້ວ ຄັນວ່າບໍ່ໄດ້ໄປຮັບແບບນີ້. ຂອງກິນເລີຍນີ້ນະ. ເອົາ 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 ເຕັມຢູ່ນີ້. ຊີ້ນ ຍັງໄດ້ຊີ້ນເອົາໜັງ ກະຊີ້ນອັນນີ້ນະ ເຮັດຊີ້ນ ເຮັດໜັງອັນນີ້. ໄປ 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 ໄປ. ດີລົງມາ ອ້າຍເດືອນມາຮັບ. ຈັ່ງໃດກໍຖ້າຕິດຕາມ ໂອ້ຍ ສະເພີເຮືອ ບ່ອນພັກນີ້ແຫຼະ ນ້ຳກໍບໍ່ມີສະນີ້. ທີມງານເຮົາຊິໝານຫຍັງ ບໍ່ເຄີຍສະເຮືອ ແຕ່ເຮົານະກໍຄືວ່າໂອເຄຢູ່. ເມື່ອຍ. ເວົ້າແລ້ວຂ້ອຍກໍໄດ້ເຮັດ ຂ້ອຍວ່າໄດ້ຫຼາຍ ໄດ້ເຮັດມາພານ້ອງດາ. ຮອດທີ່ພັກຮຽບຮ້ອຍແລ້ວ. ໝານຢູ່ ໝານຢູ່. ເຕັມເລີຍ ເຕັມຖົງພຸ້ນນະ. ໂດຍ ໂອ້ ເຫັດ ໃຫ້ນ້ອງລານຈັດການ ໜຶ່ງຈຳຈຽວ ຢາມແລ້ວບໍ່ມອງ? ຢາມແລ້ວ. ກິນບໍ່ໄດ້ ຄົນເຖົ້າກິນບໍ່ໄດ້. ຄົນທີ່ກິນບໍ່ໄດ້ ບໍ່ໄດ້ຍາຄົນນີ້ ບໍ່ມີແຂ້ວ. ໂອ້ ຟັງນີ້ບໍ່ຜິດຫວັງນີ້ນະ. ປາ ໄດ້ຫຼາຍເຕີບເດ້ປາ ມື້ນີ້ກໍໄດ້. ປາຖືກມອງ ມອງສີເນາະ ແລ້ວກໍມີນົກອີກ. ກະຖາງເອື້ອຍດາ ເຮັດແລ້ວບໍ່? ຄົວແລ້ວບໍ່ກະຖາງ? ບໍ່ທັນໄດ້. ບໍ່ເຫັນ. ໄປສົ່ງກ່ອນ ໄປສົ່ງຈຸຂ້ອຍແລ້ວເຈົ້າກໍເອົາເມືອໄປຂາຍທີ່ນຳ ໄປສົ່ງຈຸຂ້ອຍ. ໂອ້ຍ ຄັນບໍ່ມື້ອື່ນພຸ້ນຊິເຮົາຊິກັບມາພີ້. ນີ້ກັບມາ ປີ້ງປາ. ບໍ່ແມ່ນງ່າຍນີ້ ລົງໄປຮອດບ້ານພຸ້ນຊິ 20 ໂມງ 20 ໂມງ 30 ໂມງ. ໂອ້ ກິນເຂົ້າແລ້ວກໍແລ່ນໄປສົ່ງນີ້ນະ ໄປສົ່ງແລ້ວກໍ ຢ່າ ບໍ່ຟັງ ລົງເມືອ. ຕ້ອງໄດ້ໄປແລ້ວຕອນແລງ. ອາຫານເຮົາໄດ້ ໄດ້ໄປ ແຕ່ວ່າເຮົາກັບມາແຕ່ພຸ້ນກ່ອນ ພ້ອມກັນຂຶ້ນ ໄປພ້ອມດຽວກັນ. ກະຮອກສີ່ ສຸດແລ້ວແຕ່ ນົກ ກິນ ເຈົ້າປັ່ນເຂົ້າແລ້ວເອົາເມືອຊັ້ນ. ໄປຊະ ພໍດີແປດໂຕເລີຍ. ໄປໃສ? ເມືອສົ່ງເຈົ້າໂລດ ບໍ່ກິນ. ບໍ່ ບໍ່ ບໍ່ໄດ້ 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 ບໍ່ຜ່ານ ເມື່ອຍ. ເຮົາກໍຊິລົງໄປຢາມມອງ ທີມງານເຮົາມາບໍ່ຄົບ ຍັງແຕ່ອ້າຍຊິນ ເພິ່ນໄປແຕ່ມື້ເຊົ້ານີ້ເດ້ ຕອນນີ້ເພິ່ນກໍຍັງບໍ່ກັບມາ ບໍ່ຮູ້ເພິ່ນມານຫຼືບໍ່ນະ. ເອົາ ຕິດຕາມນຳມອງ. ເອົ້າ ເຂົາເຈົ້າກູແລ້ວເດ້ ເຂົາເຈົ້າຢາມແລ້ວ. ບໍ່ເຫັນຮອດມອງຊ້ຳ. ແຕ່ຢ້ານ ແຕ່ຢ້ານ ບໍ່ຢາກເຂົ້ານະ. ແຕ່ບໍ່ຮູ້ຈັກວ່າຂອງລາວລັກໄດ໋ ລາວຢູ່ເທິງພູ ລາວມີລັອກຕ້ອງສົມມາແລ້ວຫວາ. ຂ້ອຍຢ້ານລາວເຫັນມັນໃຫ້ສຸກ ລາວຈະບໍ່ລົງມາປານນີ້ນະ. ແມ່ນ ໆ. ອ້າວ ເຈົ້າຖິ່ນນີ້ຍາກເນາະ. ໜ້າຈະ ໜ້າຈະເຫັນມາໃຫ້ສຸກ ເຫັນມາໃຫ້ສຸກຫັ້ນແຫຼະ. ແມ່ນ. ລາວຈະບໍ່ຍອມລົງມາ. ລາວຈະ ເຫັນມາໃຫ້ສຸກກໍດີ ໃຫ້ອັນ ໃຫ້ລາວຢູ່ນີ້ເລີຍ ໃຫ້ສິນຂຶ້ນພີ້ ເຮົາໄປພຸ້ນ ສອງຄົນເຮົາໄປພຸ້ນ ຄົນລະກົກໂລດ. ທາງຢາກໄປນຳກໍໄປ ທາງເກັບນົກ. ປັ່ນກິນເຂົ້າ ແກງປາກົດ ອຶ່ງ. ໂອ້ ອ້າຍຮຽງເພິ່ນໄດ້ອຶ່ງສອງໂຕ. ເປັນຕາກ້ອງແລ້ວເວົ້າໃຫ້ພ້ອມ ບັນລະຍາຍໃຫ້ພ້ອມ. ໜ້າຈະເປັນຕາກ້ອງແລ້ວບັນລະຍາຍໃຫ້ພ້ອມ. ກິນແກງອັນນັ້ນລະເດ້ ແກງ ປາກ້າ ແກງ ແກງ ນີ້ ແຊບ. ໂອ້ ແກງອຶ່ງ ແກງອຶ່ງ ແກງອຶ່ງ. ຂ້ອຍກໍມັກປາພີ້ແຫຼ້ວ. ມາ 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 ນີ້ພີ່ນ້ອງ ກິນເຂົ້ານຳກັນ. ໝາກແຈ່ວ ເລີຍຢາກກິນປາສົດ ຢາກກິນສັດສົດ ລະມາພີ້ເດີ ເມືອງນອງ ນອງດິສຕຣິກ. ຈັກບ້ານຫຍັງເກາະ ຮຽງບ້ານເຈົ້າ ຂ້ອຍລືມຊື່ອີກລະ. ປະຈະຕຽນວິເລດ ປະຈະຕຽນນະຮະ ປະຈະຕຽນວິເລດນະຮະ ວິເລດ ປະມານນັ້ນ ບ້ານ ບ້ານນະຮະ. ຊີ້ນ ບໍ່ໄດ້ຄິດເດ້ວ່າຊິພໍ້ພັນໃໝ່ຢູ່ພຸ້ນມື້ນັ້ນ. ແຊບບໍ່ອ້າຍໃໝ່? ແຊບ ແຊບ. ຕອນໄດ້ໝູປ່າອ້າຍໃໝ່ກໍໄປບໍ່? ໄປ ລາວລະໄດ້ເຫັນ ລາວລະເປີດສາກກ່ອນໝູ່ນີ້ ໄດ້ເຫັນນັ້ນເບິດເລີຍ ຊອຍຈຸນີ້ເນາະ. ເຂົາເຮັດຕະຫຼາຍອີ່ຫຼີຢູ່ງານ ງານ ອາພາຊິນ ຫາກະລົງມື້ດຽວນີ້ນະ. ໝານຢູ່ບໍ່? ໃສ ຕຽງຂົງ ທາງມື້ ແມ່ນລົງປ່າບໍ່? ບໍ່ ບໍ່ໄດ້ລົງ. ເອົ້າ ແມ່ນຫຍັງ ເສືອບໍ່ ອັນກັດແຂນເສືອນະ? ບໍ່ວ່າເຈີເສືອກັດແຂນເສືອ. ໂອ້ຍ ຍັງເມື່ອຍຢູ່ເນາະ ຍັງເມື່ອຍ. ບໍ່ເຈີກົກໄຮ່ນະ? ບໍ່ເຫັນ ເຫັນກໍມັນບໍ່ທັນສຸກ. ເອີ ມື້ແລງ ມື້ແລງ ມື້ແລງໄປນຳ ໄປຕາມທາງນະບໍ່? ໄປນຳຂ້ອຍ ເອີ ຕາມຫ້ວຍ. ເອີ. ຕອນໄປນະ ເຮີນໄປພຸ້ນ ເຮີນໄປລະເລບໄຕ້ໄປພຸ້ນ. ຕາມຕະລິ່ງຕາມທາງນະ? ບໍ່ ພຸ້ນນະ ເທິງພຸ້ນນະ. ເອີ ນັ້ນແຫຼະ ຂ້ອຍເຄີຍໄປລະ ຕາມຕະລິ່ງຕາມທາງ ເຮີນໄປຈົນຮອດນ້ຳຕົກ. ເອີ ເຫັນບໍ່ຮອຍພາຕົວມັນຮ້ອງຄືນີ້ນະ? ບໍ່ເຫັນ ຕ້ອງລີງທັງໝົດນະຫັ້ນ ບ່ອນນ້ຳຕົກຫັ້ນ. ເອີ ຄືບໍ່ເອົາ ຈົນງາໄມ້ນອນແນ່ ນອນແນ່ ນອນແນ່. ຄືບໍ່ເອົາ ອາຊິນ? ບໍ່ໄດ້ຍິງອະ. ອ້າຍ ບໍ່ພໍໄກ່ອະ? ເຫັນ ບໍ່ເຈີໄກ່ຫວາ? ຍິງໄກ່ຢູ່ນັ້ນ ໄກ່ແນວນີ້ແຫຼະ ຍິງປຸດອອກໄປພັດຊິເລາະຢູ່ຄືຢູ່ມີລູນີ້ເນາະ. ເອົາເລີຍ ມາ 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 ອ້າຍ ກິນເຂົ້ານຳກັນມາ. ໄກ່ມັນກໍຫັນເສີຍ ຍິງກະແຕັບໄປແລ້ວກໍໜີໄປເລີຍ. ໂອ້ ເຫັດອັນນັ້ນ ເຫັດອັນຂາວ ເຫັດຫຍັງ ເອົາເປັນກະສອບກໍໄດ້. ຢູ່ເທິງ ຢູ່ເທິງ ບ້ານກົກໝາກໄຮ ກົກໝາກກົກທີສອງ ສອງກົກລະເຫັນ ໄປລົດຕອນແລກນີ້ໄປນຳກັນໂລດ. ຂຶ້ນໄປນອນພຸ້ນລະ ຂຶ້ນໄປເທິງໄດ້ຍິນຄັກເລີຍ ເຂົາເຮັດນັ້ນ ຕັບໆໆໆ ຢູ່ເທິງພີ້. ເຂົາເຮັດທາງ ເອີ ເຂົາເຮັດອັນ ເຮັດທາງນຳ ແລ້ວກະເຫັນບໍ່ ເມື່ອວານ ເຂົ້າກະອີ່ມຮຽບຮ້ອຍແລ້ວ ເຮົາກະຊິຄົວນົກເຮົາໄດ້ມື້ກີ້ນີ້ນະ ກະທາງມື້ຄືນນີ້ ກະທາງໂຕແມ່ນະນີ້. ງາມ ໂອ້ຍ ໃຫຍ່ເຕີບຢູ່. ເອີ ປາເພຍນີ້ ເອີ ເຊົາໆ ປາເພຍຫັ້ນ. ຢູ່ຫັ້ນແຫຼະ ເຈົ້າເບິດມື້ນີ້. ຈົນນັ້ນກໍຂຶ້ນອີກແລ້ວ ປານະ ມັນຂຶ້ນຕະຫຼອດນະ ປານະ. ເອົາເລີຍ ຢູ່ຟ້ານັ້ນມັນເລີຍມາ. ແມ່ນ ບໍ່ໄດ້ຍິນຄັກອີ່ຫຼີ. ວັນຈຸດເຮົາຂຶ້ນນັ້ນແຫຼະ. ຢູ່ເທິງພຸ້ນ ຢ່າວ່າຢູ່ຟ້ານີ້ເຊິ່ງແຕ່ເຮົາ ຢ່າວ່າເຂົາກໍມາມື້ເຊົ້ານີ້. ໂອ້ ເອົາໄປລົງໄປງົມແລ້ວຈະເອົາອູມາມັດ. ຈັກກອງຈັກປືນຈັກຫຍັງບາດນີ້ ບາດນີ້. ເຮົາຊິຕົກ ຊິຕົກກໍບໍ່ໃຫ້ຝົນຕົກກໍພໍ. ຝົນຕົກກໍໄປບໍ່ເປັນໂລດ. ເກືອເກືອ ເກືອເປັນງົວຮຽບຮ້ອຍແລ້ວ. ເຮົາກໍຊິປີ້ງກະຮອກສອງໂຕ ນົກເປົ່າສອງໂຕ ກະຮອກສອງໂຕ ອ້າຍເດືອນໄປສົ່ງຄົນທາງບ້ານແລ້ວ. ນ້ຳມັນເອື້ອຍດາໜຶ່ງເຮັດນະ. ມັນແພງຕົວນັ້ນ ຄ່າເລື່ອຍນັ້ນ ເຂົາເຈົ້າເອົາບໍ່ແພງດອກ ປະມານ ບໍ່ຮອດແຜ່ນລະລ້ານດອກ ປະມານ ຕອນນັ້ນແຜ່ນລະ 500,000 ເຂົາເລື່ອຍໃຫ້ ເລື່ອຍປະຢູ່ປ່າເລີຍ ສາມແຜ່ນກໍມີແຕ່ລ້ານຫ້າ. ຍາວ ແລ້ວເຮົາຈະ ເຮົາຢາກໄດ້ 7 ແມັດກໍໄດ້ 8 ແມັດກໍໄດ້ 9 ແມັດກໍໄດ້ ໜາຄືກັນ. ເຮົາຢາກໄດ້ໜາ 80 ບໍ່ ຫຼືໜາ 70 ຫຼືໜາ 90 ແລ້ວແຕ່ເຮົາ ກໍໄລ່ເປັນແຜ່ນເລີຍ. ເຮົາໃຫ້ເຂົາເລື່ອຍແລ້ວ ແລ້ວກໍຈ້າງລົດແກ່ ຈ້າງລົດແກ່ ແລ້ວບັດນີ້ໃຫ້ເຂົາປະກອບ ອັນປະກອບຕອນນັ້ນນະມີແຕ່ 3-4 ແສນ ແຕ່ດຽວນີ້ນະບໍ່ຕ່ຳ 500,000 ຕາມລ້ານຄິດວ່າ ຄ່າປະກອບນີ້ ປະກອບເຮືອນະ ໂດຍປະກອບເຮັດເປັນຮູບເປັນຮ່າງເຮືອເລີຍນະ ຮຽບຮ້ອຍເລີຍ ພ້ອມໃຊ້ງານ. ເອົາແປ້ນມາຮຽບຮ້ອຍ ແລ້ວກໍເຂົາປະກອບ ເຂົາທາສີໃຫ້ ທາຫຍັງຮຽບຮ້ອຍເລີຍ ປະມານ 5-6 ແສນນີ້ແຫຼະ. ຄ່າເຂົາແກ່ນີ້ຍັງ ຫຼານຍັງບໍ່ໄດ້ລົມ ກໍເລີຍບໍ່ໄດ້ຮັບປາກເຂົາມື້ນັ້ນນະ ເຂົາວ່າຊິເລື່ອຍໃຫ້ຢູ່ບ້ານປໍຫັ້ນ. ຍັງບໍ່ໄດ້ລົມກັບພວກລົດນະວ່າເຂົາຄ່າແກ່ມັນແພງຫຼືບໍ່. ເພື່ອໂຕນີ້ນັ້ນຈັກແມັດວ່າ 7 ແມັດບໍ່ໂຕນີ້ນະ. ເພື່ອໂຕຂີ່ປັດຈຸບັນນີ້ 7 ແມັດ. ຄັນຊິເຮັດໃຫຍ່ຕ້ອງເອົາ 9 ແມັດ. ເຮືອໂຕນີ້ນັ້ນບັນທຸກກະບໍ່ເກີນປະມານ ບໍ່ເກີນ 2 ໂຕນ. ຕອນເຂົາຍັງເປັນເດັກນ້ອຍເນາະ ພໍ່ລາວໃສ່ຕາງນ້ຳອ້ອຍນະ ມັນຕາງນ້ຳອ້ອຍ ຕາງອ້ອຍນີ້ແຫຼະ ເພາະຢູ່ບ້ານເຮັດ ໃສ່ເສື້ອແດງແນມຢູ່ເທິງ ເຂົ້າມາກະຈະເອພາມກໍບຶ້ມ. ເບົາສິນໄປໃສລະ ເບົາສິນເຈົ້າ? ອຳນຳ ເອົາໄກ່ຕິ. ຂາດດີໆເລີຍເດີ ສູງໆໂລດ. ພຸ້ນລະ ໂອ້ ແລ້ວເນາະ. ໂອເຄ. ມັນກໍດີກວ່າບໍ່ມີຄົນບັດນີ້. ກາງຜ້າບັດກັນຮຽບຮ້ອຍແລ້ວ ປ້ອງກັນຝົນນະ ຢ້ານຝົນຕົກ. ເຮົາກໍຊິໄປລັດ ໄປນຳອ້າຍເພິ່ນ ໄປລັດລື ລັດຕະເບີ ກໍຮອກ ກໍຮອກ ຄົນນົກ. ເຈົ້າຕົວໃດໄປ? ກໍຮອກແມ່ສຸກ. ວ່າສຸກບໍ່ ສຸກບໍ່? ຂຸດປີ້ງໄກ່ມື້ເຊົ້າ. ໂອເຄ ເອົາໃສ່ໝົດເດີ. ຍ່າງ ຍ່າງ ຍ່າງໄມ້ສຸກ. ອ້າຍສິນເພິ່ນໄດ້ເພີ່ມກະເລັນໂຕໜຶ່ງ. ແນວນັ້ນ ໃບບາດດຽວນີ້ ກະເລັນໂຕຜູ້ຄັກໂຕນີ້. ໂຍບ ໂຍບ ໂຍບໄປ ລຽນໄປ. ນີ້ອາຈານນີ້. ໂອ້ ອັນນີ້ຜັກຫອມນະ ບໍ່ໄດ້ໃຊ້ງານເລີຍເນາະ. ເອົາໄປປາໄວ້ພຸ້ນມັນ. ອາຫານໜຶ່ງເຫັດ ເຫັດນີ້ຈັກເຫັດຫຍັງບໍ່ຮູ້ຊື່ ເອົາມື້ເຊົ້ານີ້. ປີ້ງນົກ ຊົ່ວໂມງໜຶ່ງ 20 ປາຍໂຕ 4-5 ໂລ. ປີ້ງປາ ມີແຈ່ວ. ອາຫານຄືວ່າໂອເຄຢູ່ ອາຫານຕອນທ່ຽງ. ເຫັດນະຫຼາຍອີ່ຫຼີ ສອງຖ້ວຍເຕັມ ແລ້ວກໍໃສ່ບ່ອນນີ້ອີກ ແຕ່ກໍຍັງອີກນະ ໃນຫວດກໍຍັງມີອີກເຫັດນີ້. ມາລຸງ ເຂົ້ານ້ຳດຽວ ນົກເປົ່າບໍ່? ນົກເປົ່າປີ້ງ. ເຂົ້າຫຼາຍເບິດ. ບໍ່ມີຖ້ວຍອີກແລ້ວບໍ່ ນ້ອງດາ? ເຂົ້າພອດ ຖ້ວຍ ຖ້ວຍເຮົາບໍ່ມີແລ້ວບໍ່? ມີ. ຢູ່ໃສລະ? ຕອນນີ້ເວີຍ ນົກເປົ່ານີ້ ໝົດ ຕອນນີ້ເລີຍ. ຢູ່ໃສ? ລູກແຊ່ໄວ້ແຫຼະ. ໂນ ໃບໜຶ່ງຢູ່ຫັ້ນ. ແລ້ວຂ້ອຍລ້າງມາແລ້ວເດ້. ແມ່ນເບິດຫັ້ນ. ໝົດບໍ່? ບໍ່ເປັນຫຍັງ ເອົາ ຊິໃຊ້ຫຍັງ? ຊິໃຊ້ຫຍັງ? ແຕ່ງ. ກິນເຂົ້າກະອີ່ມຮຽບຮ້ອຍແລ້ວ ເຮົາກະຊິໄປລັດ ໄປມື້ນີ້ຫຼາຍຄົນ ມີອ້າຍໄມ້ ແລ້ວກະອ້າຍຮຽງ ອ້າຍເດືອນ ປະມານຫ້າຄົນ ແລ້ວກະມີອ້າຍຊິນນຳ. ມື້ນີ້ຊິໄປດັກບ່ອນເຮົາດັກມື້ເຊົ້ານີ້ນະ ເພາະວ່າເຮົາພໍໝາກໄຮສອງກົກ. ເອົ້າ ຈັ່ງໃດກໍຖ້າຕິດຕາມນຳກັນ. ເອົານ້ອງໝາໄປນຳໄດ້ບັດນີ້ ນ້ອງໝາສີ່ໂຕ. ສີ່ ຍັງສອງຢູ່ບ້ານ. ມັນໄປທາງນັ້ນ ໄປ ໄປ. ມັນໃກ້ຢູ່ບໍ່ອ້າຍໄມ້? ຈັກເປີເຊັນ? ບໍ່ປານໃດ ມັນຄ່ຳແລ້ວ. ຂຶ້ນໄປ ລະ ປະມານຈັກໂມງ? ອ້າຍຊິທານການບ້ານໃຫ້ສາມຄົນຜ່ານຮຽນ ແລ້ວກະນ້ອງຂຶ້ນໄປກ່ອນ ຂຶ້ນໄປກ່ອນ ດຳ ດຳ. ລ້ວ. ຕອນນີ້ປະມານ 6 ໂມງຫຍັງແລ້ວ ຂຶ້ນພູອີກ ກິນເຂົ້າພາກັນອີ່ມ ພາກັນຂຶ້ນພູ. ພູທີໜຶ່ງກໍຂຶ້ນໄດ້ແລ້ວ ເຮົາກໍຊິຂຶ້ນຕໍ່ພູທີສອງ. ຮ້ອນ ຮ້ອນ ຮ້ອນ. ສຽງປືນເຂົາເຈົ້ານະ ຈັກເຂົາເຈົ້າຍິງຫຍັງ. ເຮົາຂຶ້ນມາຮອດໜ້າຜາແລ້ວ. ຖ້າອ້າຍເດືອນກັບອ້າຍໃໝ່ເພິ່ນມາຕາມຫຼັງ. ຍັງດຳຂະມຶກເຄືກົງໄມ້ ເຫັນຟ້ານເຊົ້າເມີຍ ຟ້ານລອຍນ້ຳ ດຳຂະມຶກເຄືກົງໄມ້. ຄ່ຳແລ້ວ ອ້າຍຊິນເພິ່ນຍິງກະຮອກກະບໍ່ຕົກນະ ບາດເຈັບຊື່ໆ. ມັນໄປພຸ້ນແລ້ວກະຮອກ ອ້າຍຮຽງໄປດັກບັງໄຮຢູ່ພຸ້ນ. ທີມງານເຮົາບໍ່ເຫັນ ມີແຕ່ອ້າຍເດືອນກັບອ້າຍໃໝ່ ບໍ່ຮູ້ເພິ່ນໄປທາງໃດເນາະ. ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.